ກຸ່ມຈີນສີເທົາໃນລາວ. ສະບາຍດີທ່ານຜູ້ຊົມ, ມື້ນີ້ຂ້າພະເຈົ້າຊິໄດ້ເອົາທາດແທ້ເສດຖະກິດພິເສດສາມຫຼ່ຽມຄຳມາເປີດເຜີຍ. ເພາະຄຳວ່າເສດຖະກິດພິເສດນັ້ນ ມັນເປັນຄຳກົງກັນຂ້າມກັບການກະທຳຂອງພວກເຂົາ. ແຕ່ຄົນລາວເຮົາຈຳນວນຫຼວງຫຼາຍບໍ່ຄ່ອຍຮູ້ ແລະ ເຂົ້າໃຈກ່ຽວກັບເລື່ອງນີ້. ໄດ້ເຫັນສະຖານທີ່ມີຕຶກສູງມາກມາຍຫຼາຍຊັ້ນ ກໍພູມໃຈນຳວ່າປະເທດຕົນຈະເລີນ. ສະນັ້ນ ໃນຄລິບນີ້ຂ້າພະເຈົ້າໃຄ່ຂໍເຊີນພີ່ນ້ອງຊາວລາວເຮົາທຸກຖ້ວນໜ້າຕັ້ງໃຈຟັງ ແລ້ວພິນິດພິຈາລະນາໃຫ້ຖີ່ຖ້ວນ. ເຫັນສົມຄວນປະການໃດ ກໍເຜີຍຄວາມໃນໃຈຂອງທ່ານອອກມາເລີຍ, ເພາະມັນເປັນປະເທດຂອງທ່ານ ແລະ ສິດໜ້າທີ່ຂອງທ່ານ. ສິ່ງທີ່ຈະເກີດຄວາມສະເຫຼີນໃຫ້ແກ່ຊາດ ຫຼື ທຳລາຍຊາດ, ທ່ານຄວນໃຊ້ສິດໃນຄຳວ່າປະຊາຊົນ ເລືອກເອົາສິ່ງທີ່ບັນດາທ່ານຕ້ອງການມັນ. ຕໍ່ໄປນີ້ແມ່ນເປັນຄຳບັນລະຍາຍທາດແທ້ຂອງເຂດເສດຖະກິດພິເສດສາມຫຼ່ຽມຄຳ, ຊຶ່ງມີການພົວພັນກັບກຸ່ມຈີນສີເທົາ ຫຼື ກຸ່ມຄໍເຊັນເຕີ ທີ່ເຂົ້າມາໃຊ້ສະຖານີເປັນບ່ອນຫາກິນຂອງເຂົາ, ແຕ່ທຳລາຍຊາດ ແລະ ປະຊາຊົນຂອງເຮົາຢ່າງສິ້ນເຊີງ. ຈີນສີຂີ້ເທົາໃນລາວໝາຍເຖິງອົງການຈັດຕັ້ງທາງອາຍາ ຕົ້ນຕໍແມ່ນຊາວຈີນ ຜູ້ທີ່ດຳເນີນການໃນຄວາມສາມາດເຄິ່ງກົດໝາຍ ແລະ ບໍ່ມີລະບຽບ ມັກຈະກ່ຽວຂ້ອງກັບເຂດເສດຖະກິດພິເສດ. ກຸ່ມເຫຼົ່ານີ້ມີສ່ວນຮ່ວມໃນວິສາຫະກິດອາຊະຍາກຳຂະໜາດໃຫຍ່, ລວມທັງການດຳເນີນການຫຼອກລວງອອນລາຍ, ການຄ້າມະນຸດ ແລະ ການຟອກເງິນ. ກຸ່ມຈີນສີຂີ້ເທົາແມ່ນຫຍັງ ແລະ ບ່ອນທີ່ພວກເຂົາດຳເນີນການ? ສູນກາງທີ່ໂດ່ງດັງທີ່ສຸດສຳລັບກິດຈະກຳເຫຼົ່ານີ້ ແມ່ນເຂດເສດຖະກິດພິເສດສາມຫຼ່ຽມຄຳ ໃນພາກເໜືອຂອງລາວ. ມັນໄດ້ພັດທະນາໂດຍທ້າວ ເຊົາໄຫວ ສັນຊາດຈີນ, ຜູ້ທີ່ການຄັງສະຫະລັດໄດ້ລະບຸວ່າເປັນຫົວໜ້າຂອງອົງການຈັດຕັ້ງອາຊະຍາກຳຂ້າມຊາດ. GTSEZ ໄດ້ຖືກພິຈາລະນາຢ່າງກວ້າງຂວາງວ່າເປັນອານານິຄົມຂອງຈີນທີ່ບໍ່ມີກົດໝາຍ, ບໍ່ມີເຫດຜົນ, ພ້ອມທັງການບໍລິຫານຂອງຕົນເອງ ແລະ ການບັງຄັບໃຊ້ກົດໝາຍຂອງລາວທີ່ຫຼົງໄຫຼ. ຕຳຫຼວດມັກຈະບໍ່ສາມາດເຂົ້າໄປໂດຍບໍ່ໄດ້ຮັບອະນຸຍາດຈາກຜູ້ຈັດການເຂດ. ເຂດເສດຖະກິດອື່ນໆທີ່ຈີນດຳເນີນຢູ່ໃນລາວກໍໄດ້ຮັບຜົນກະທົບເຊັ່ນກັນ. ກິດຈະກຳທາງອາຍາ. ກິດຈະກຳທາງອາຍາຂອງກຸ່ມຈີນສີຂີ້ເທົາເຫຼົ່ານີ້ແມ່ນກວ້າງຂວາງ ແລະ ປະກອບມີ ສູນກາງຫຼອກລວງອອນລາຍ, ສະມາຊິກອນອາຊະຍາກຳ, ຈັບຜູ້ຮັບເຄາະ, ການຄ້າມະນຸດໄວ້ເປັນສະເລີຍໃນບ່ອນປ້ອງກັນ ແລະ ບັງຄັບໃຫ້ພວກເຂົາດຳເນີນການຫຼອກລວງອອນລາຍ. ຜູ້ຖືກເຄາະໄດ້ທົດແທນໂດຍຄຳສັນຍາທີ່ບໍ່ຖືກຕ້ອງກ່ຽວກັບວຽກງານທີ່ມີຄ່າຈ້າງສູງ, ແລ້ວສໍໄດ້ຮັບການລະເມີດທາງດ້ານຮ່າງກາຍ, ການກັກຂັງ ແລະ ການປິ່ນປົວທີ່ໜ້າກົວອື່ນໆ. ການຄ້າມະນຸດ. ຄົນຈີນ ແລະ ຕ່າງປະເທດຫຼາຍຮ້ອຍຄົນໄດ້ຖືກຈັບ ແລະ ເນລະເທດ ຍ້ອນມີສ່ວນຮ່ວມໃນການຄ້າມະນຸດ ແລະ ການບັງຄັບໃຊ້ແຮງງານທີ່ກ່ຽວຂ້ອງກັບວົງຈອນຫຼອກລວງເຫຼົ່ານີ້. ການຫຼອກລວງ, ການຂ້າໝູ, ຮູບແບບສະເພາະຂອງອາຊະຍາກຳທາງອິນເຕີເນັດ ທີ່ຜູ້ຫຼອກລວງປູກຝັງຄວາມສຳພັນກັບຜູ້ຖືກເຄາະໃນໄລຍະໜຶ່ງ ກ່ອນຊິຊັກຊວນໃຫ້ພວກເຂົາລົງທຶນຈຳນວນຫຼາຍຊັ້ນໃນເວັບໄຊປອມແປງ. ການຫຼອກລວງແມ່ນອີງໃສ່ວິສະວະກອນສັງຄົມ ແລະ ໄດ້ລັກເອົາເງິນຫຼາຍຕື້ໂດລາຈາກຜູ້ຖືກເຄາະທົ່ວໂລກ. ການຄ້າຢາເສບຕິດ. ເຂດເສດຖະກິດພິເສດ TTSEZ ເປັນສູນກາງການລັກລອບຄ້າຢາເສບຕິດ, ໂດຍສະເພາະຢາເທມເພຕາມິນ, ຊຶ່ງໄດ້ກະຕຸ້ນໃຫ້ມີການລັກລອບຄ້າຢາເສບຕິດໃນຂອບເຂດທົ່ວປະເທດ. ການຟອກເງິນ, ການພັດທະນາຟຸມເຟືອຍ ແລະ ກາສິໂນໃນເຂດເສດຖະກິດພິເສດໄດ້ຖືກນຳໃຊ້ເພື່ອຟອກເງິນຈຳນວນມະຫາສານ. ຕໍ່ຕ້ານໂດຍເຈົ້າໜ້າທີ່, ບຸກໂຈມຕີ ແລະ ຈັບກຸມ. ທາງການລາວ ແລະ ຈີນໄດ້ຮ່ວມກັນປະຕິບັດໜ້າທີ່ບຸກໂຈມຕີຈັບກຸມພວກລັກລອບຄ້າການຜິດກົດໝາຍ ແລະ ຈັບກຸມຜູ້ກະທຳຜິດ. ຕົວຢ່າງ, ໃນເດືອນທັນວາປີ 2023 ທາງການລາວໄດ້ເນລະເທດຊາວຈີນ 462 ຄົນ ທີ່ພົວພັນກັບວົງຈອນຫຼອກລວງໃນເຂດສາມຫຼ່ຽມຄຳ. ການລົງໂທດ. ລັດຖະບານສະຫະລັດໄດ້ລົງໂທດບັນດາອົງການ ແລະ ບຸກຄົນທີ່ພົວພັນກັບການເຄື່ອນໄຫວທາງອາຊະຍາກຳໃນເຂດເສດຖະກິດພິເສດນີ້, GTSEZ ລວມທັງທ້າວ ເຊົາໄຫວ ແລະ ອົງການຂອງເຂົາ. ການຂາດຄວາມຄືບໜ້າ. ເຖິງວ່າປາບປາມເຫຼົ່ານີ້, ອົງການສິດທິມະນຸດ ແລະ ຕ້ານການຄ້າມະນຸດ ລາຍງານວ່າອຸດສາຫະກຳການຫຼອກລວງທາງອິນເຕີເນັດຍັງຄົງມີຢູ່, ໂດຍຜູ້ຄ້າມະນຸດຍັງຄົງສືບຕໍ່ຂູດຮີດຜູ້ຖືກເຄາະຢູ່. ສະຫຼຸບແລ້ວ, ເຂດເສດຖະກິດພິເສດແຫ່ງນີ້, ຊຶ່ງທ້າວ ເຊົາໄຫວ ເປັນເຈົ້າຂອງຢູ່ນີ້, ພັກລັດຄວນຍຶດ ແລະ ລຶບລ້າງສັນຍາ 99 ປີຖິ້ມຊະ, ຄືນເຂດດັ່ງກ່າວໃຫ້ປະຊາຊົນທີ່ເປັນຂອງເຂດນ້ຳແດນດິນ ໄດ້ໃຊ້ເຮັດຢູ່ທຳກິນແບບປົກກະຕິຂອງເຂົາຈະດີກວ່າ ຫຼືບໍ່ດັ່ງນັ້ນກໍຕ້ອງໃຫ້ເຈົ້າໜ້າທີ່ມີສິດເຂົ້າໄປຄວບຄຸມ ສິ້ງຊອມການບໍລິຫານຂອງພວກເຂົາຢ່າງເຕັມ 100%.